ບາຍດີທຸກຄົນເນາະ, ມື້ນີ້ກໍຊິພາທຸກຄົນມາເບິ່ງວິວແຄມຂອງຢູ່ບ້ານກາງນ້ອຍ ບ້ານທ່ານ້ຳບໍ່ໂອ. ກໍຄືໂຕນີ້ຈະເປັນຫາດຊາຍ ເຂົາເຈົ້າກຳລັງປຸກສ້າງເນາະ, ກຳລັງກໍ່ສ້າງໄປນີ້ ເຂົາເຈົ້າອ້ອມເຂດແດນນີ້. ໂອ້ ບັກເລິກໆຢູ່ລຸ່ມພຸ້ນ. ອັນນັ້ນຈະເປັນແມ່ນ້ຳຂອງ ແລ້ວຟາກນັ້ນຈະເປັນໄທແລນເນາະ, ປະເທດໄທເນາະ, ປະເທດໄທ ຈັງຫວັດໜອງຄາຍນະ. ພຸ້ນໆໆ ເຂົາເຈົ້າກຳລັງດູດຊາຍເບິ່ງ. ໂອ້ ບັກຄັກໆ. ດຽວຊິພາທຸກຄົນໄປເບິ່ງຢູ່ບ່ອນນັ້ນເນາະ, ຢູ່ບ່ອນນັ້ນ ແລ້ວກໍຖ່າຍວິວໃຫ້ທຸກຄົນໄດ້ເບິ່ງໄດ້ຊົມ. ທຸກຄົນເນາະ, ຕອນນີ້ກະຢູ່ບ່ອນແຄມຂອງເນາະ. ອັນນີ້ຈະເປັນຢູ່ໃຕ້ຂອງດອນຈັນ ຢູ່ທາງໃຕ້ພີ້ ລຸ່ມພີ້ເນາະ. ເຂົາກຳລັງເຮັດຄານຂຶ້ນໄປເນາະ, ເຮັດກຳແພງ. ດິນເຈື່ອນ, ມື້ຄືນນີ້ຝົນຕົກແຮງນະ, ດິນເຈື່ອນໄປ. ອໍ ອັນນີ້ຈະເປັນເສັ້ນທາງໄປເຮືອນ, ແຕ່ວ່າເຂົາເຈົ້າກໍຊິກຳລັງປັບປຸງປະມານນີ້ນະ. ອັນນີ້ເປັນເຮືອນ ເປັນບ້ານເຂົາເຈົ້າ. ໂອ້ ບ່ອນເຂົາດູດຊາຍພີ່ນ້ອງ. ສຳລັບຕົວພຸ້ນຈະເປັນຈັງຫວັດໜອງຄາຍເນາະ, ປະເທດໄທ ແລ້ວກະອີສານບ້ານເຮົາແຫຼະ ໃກ້ຄຽງກັນ. ເບິ່ງຄືນ້ຳບໍ່ໄຫຼເດີທຸກຄົນ. ທີ່ຈິງແລ້ວມັນໄຫຼແຮງເດີ ແຕ່ໃນນ້ຳຂອງນີ້ ຄວາມຈິງແລ້ວມັນເປັນນ້ຳຂອງທີ່ໄຫຼແຮງທີ່ສຸດເລີຍ. ຖ້າເຮົາຂີ່ເຮືອຕ້ອງ ຈາກລຸ່ມນີ້ຂຶ້ນເທິງນີ້ກໍປະມານ 5 ແມັດ ຫຼືວ່າ 7 ແມັດ ປະມານ 5 ແມັດ ຄວາມສູງຂອງມັນ. ຕອນນັ້ນນ້ຳກໍຍັງຮອດພີ້ ເວລານ້ຳຖ້ວມຊ່ວງກ່ອນນີ້ ປີກາຍນີ້ ປີເດືອນ 8 ເດືອນ 9 ປີກາຍນີ້. ເອົາລະທຸກຄົນ ຕອນນີ້ພວກເຮົາກໍມາຢູ່ເທິງນີ້ເນາະ, ຂ້າພະເຈົ້າກໍຢູ່ເທິງນີ້ ຢູ່ວັດ ຢູ່ຫຼັງວັດ. ກໍຄືມື້ກີ້ເຮົາຢູ່ລຸ່ມພຸ້ນ ຖ່າຍຂຶ້ນມານະ, ແຕ່ວ່າບໍ່ເຫັນບ່ອນເຂົາດູດຊາຍ, ແຕ່ວ່າດຽວນີ້ເຫັນແຈ້ງທຸກຄົນ. ເຂົາເຈົ້າກຳລັງປັບປຸງ ຣີໂນເວດຕົວນີ້ເນາະ, ຄານນີ້, ແລ້ວເຂົາເຈົ້າກໍຊິເຮັດເສັ້ນທາງແບບທາງແລ່ນ ເຫັນບ່ອນເທິງພຸ້ນກໍຄືດອນຈັນພາເລດນະ, ຈາກນີ້ໄປພຸ້ນກໍໄກເຕີບນະ. ກໍຄືເບິ່ງເຂົາເຈົ້າກຳລັງປັບປຸງ ປັບປຸງ. ໂອ້ ບັກຄັກໆ ພີ່ນ້ອງເອີຍ, ເບິ່ງຂັ້ນໄດລົງໄປລຸ່ມນະ. ໂອ້ ຢູ່ແຄມຂອງນະ, ລົດກຳລັງຂົນກ້ອນຫີນນະພຸ້ນ. ເພາະວ່າເຂົາເຈົ້າຈະຖົມຕົວນີ້ເນາະ, ກໍຄືລັດນ້ຳເນາະ ເພື່ອຕ້ານນ້ຳ ບໍ່ໃຫ້ນ້ຳພຸ້ນ ບໍ່ໃຫ້ນ້ຳເຊາະມາທາງນີ້ ແລ້ວກໍບໍ່ໃຫ້ກຳແພງນີ້ເຈື່ອນຂຶ້ນໄປ. ຕ້ອງໄດ້ໃຊ້ເວລາ ແລ້ວກໍໃຊ້ຕົ້ນທຶນຫຼາຍທຸກຄົນ, ມະຫາສານຢູ່ລະຕົວນີ້ນະ. ມີລົດຈົກແມັກໂຄ ແລ້ວກະລົດ ອີຫຍັງກະເອີ້ນວ່າລົດດຸດ ລົດເຄຣນນັ້ນນະ. ເບິ່ງຄືຊິມີຕົວປາຫຼາຍທຸກຄົນ, ເບິ່ງເຂົາເຈົ້າຫາປາ, ແຕ່ວ່າເຂດເຂົາເຈົ້າຂີ່ເຮືອມາທາງນີ້ເນາະ, ມາທາງນີ້ນະເປັນຝັ່ງລາວເດີ, ແລ້ວຕົວໃດມັນເປັນເສັ້ນ ຫຼືວ່າເປັນອັນນ່າ ຫຍັງເຂົາຂັ້ນຢູ່ເຄິ່ງກາງຫັ້ນ ມັນເປັນໄປພຸ້ນ ເປັນຂອງຝັ່ງໄທ. ນີ້ເຫັນບໍ່ ມັນຈະມີອັນນ່າ ເຂດແດນຂອງລາວໄທ ມາທາງນີ້ເນາະ, ເຄິ່ງກາງຂອງແມ່ນ້ຳຂອງນີ້ ມາທາງນີ້ເປັນຂອງລາວ, ໄປພຸ້ນເປັນຂອງໄທ, ເປັນຈັງຫວັດໜອງຄາຍໝົດຫັ້ນນະ, ໄປຮອດພຸ້ນຈັງຫວັດໜອງຄາຍຄືກັນ. ນີ້ເຂົາເຈົ້າມາຖົມຫັ້ນນະ. ນີ້ ແຕ່ວ່າຢູ່ລຸ່ມເຂົາເຈົ້າຊິກປາເນາະ, ຊິກເບັດນີ້ບະ ຊິກເບັດ. ຊົມວິວຄັກໆ ພີ່ນ້ອງ. ບິ່ງເຂົາເຈົ້າເອົາຜ້າປູໃສ່ ຜ້າປູໃສ່. ນີ້ ແຮງຂະໜາດນະ ແມັກໂຄນະ. ຄົນທາງພຸ້ນກໍພໍທາງພຸ້ນ ເພາະວ່າທາງພຸ້ນມັນຈະດູດຊາຍນະ ດູດແຮ່ດູດຊາຍ ລົດແມັກໂຄ.